ເຮຍາວ ຕອນນີ້ເນາະ ເຮົາກໍຢູ່ກັບ ທີ່ເຫັນຢູ່ນີ້ເນາະ ບໍ່ແມ່ນພະພຸດທະຮູບແຕ່ຢ່າງໃດເນາະ ແມ່ນນ້ຳຫອມກິມິນາຈເນາະ. ສຳລັບຄົນທີ່ຢາກຊື້ ແຕ່ບໍ່ຮູ້ຊິຕັດສິນໃຈຊື້ຕົວໃດດີ ດຽວເຮົາຈະມາລອງດົມໃຫ້ເບິ່ງວ່າກິ່ນມັນເປັນແນວໃດເນາະ. ຕົວແລກ Pink Friday ກ່ອນເນາະ. ເຫັນບໍ່ເນາະ ກ່ອງຂອງ Pink Friday ຕົວນີ້ຈະເປັນຂະໜາດ 30 ມິລລິລິດ ຈະມີ 30 50 ແລ້ວກະ 100 ມິລລິລິດ ແຕ່ອັນນີ້ຊື້ມາ 30 ແລ້ວກະຊື້ຢູ່ທາວປາວ ຖືກຊ່ວງລົດລາຄາເນາະ ມັນມີແຕ່ 100 ປາຍຢວນ. Top note ຂອງຕົວນີ້ເນາະ ກໍຈະມີໝາກເຟືອງ ມັນເປັນຮູບໝາກໄມ້ດາວ ໝາກກ້ຽງ ແລ້ວກະ blackberry ເນາະ. Middle note ແມ່ນດອກບົວ ດອກມະລິ ແລ້ວກະ base note ຂອງມັນຈະມີກິ່ນສັດ ວານິລາ ກິ່ນໄມ້ ໝາກແພ ແລ້ວກະຄາຣາເມວ. ດຽວເຮົາຈະມາລອງສີດເບິ່ງ ຮອດຫົວເລີຍຈ້າ. ດຽວເຮົາຈະສີດໃສ່ນີ້ເນາະ. ກິ່ນມັນນະ ຊິວ່າຈັ່ງໃດວະ ກໍຫອມຢູ່ເດ້ ເປັນກິ່ນສົ້ມໆ ແລ້ວກໍມີກິ່ນດອກໄມ້ໜ້ອຍໜຶ່ງ ບໍ່ຄ່ອຍໄດ້ກິ່ນຫຼາຍ. ແລ້ວກໍມີກິ່ນຄືຮ້ານພະ. ດົນໆໄປກໍຈະມີແບບຄາຣາເມວອ່ອນໆ ອ່ອນເທົ່າທີ່ຈະອ່ອນໄດ້ ເພາະວ່າມັນປົນກັນຫຼາຍຢ່າງ. ມັນຈະເປັນກິ່ນດອກມະລິ ຄືຮ້ານພະ ປະມານນີ້ເນາະ. ຕໍ່ໄປກະຈະເປັນ Majesty. Majesty, believe in your queendom. ເຫັນບໍ່ເນາະ? ອັນນີ້ກໍຈະເປັນ 30 ມິລລິລິດຄືກັນ. ກ່ອງຂອງ Majesty ກໍຈະເປັນສີ ທາງໜ້ານີ້ ຮານິກິ ຮານາມະ. Top note ຈະມີເລມອນ ໝາກພີຊ ເຣດເບີຣີ. ສ່ວນ middle note ຈະມີດອກໄມ້ອີກແລ້ວ ເປັນດອກກ້ວຍນ້ຳ ແລ້ວກໍດອກອີ່ຫຍັງບໍ່ຮູ້ ຄືດອກຈຳປາ ແລ້ວກໍດອກສີຂາວ ອັນນີ້ແມ່ນດອກແມັກໂນເລຍ ແມ່ນຫຍັງກໍບໍ່ຮູ້. Base note ຈະເປັນຂົນສັດອີກແລ້ວ ແລ້ວກໍວານິລາ ກັບຖົ່ວທອງກ້າດຳໆ. ດຽວຈະມາລອງສີດ ສີດໃສ່ ເມື່ອກີ້ສີດໃສ່ນີ້ ດຽວສີດໃສ່ທາງເທິງນີ້. ຄັ້ງແລກທີ່ໄດ້ກິ່ນເນາະ. ອຸ້ຍ ຢູ່ໃສລະ? My God ກິ່ນຄືຢາລ້າງລິ້ນ ກິ່ນມັນແບບ ຊິວ່າຈັ່ງໃດວະ ມັນຕ້ອງປະສົມຢາລ້າງເລັບແຫຼະ. ເປັນກິ່ນແບບ ເປັນໄດ້ກິ່ນດອກໄມ້ແຮງ ຂິວໆໜ້ອຍໜຶ່ງ ຂິວໜ້ອຍດຽວ ເປັນກິ່ນສົ້ມໆ. ນີ້ພວກນີ້ດົນໆໄປນີ້ກໍຈະໄດ້ກິ່ນໝາກພ້າວເນາະ. ຕໍ່ມາຈະເປັນລຸນອອນິກາ. Pills and potions, we're overdosing. Can't stand 30 ມິລລິລິດຄືກັນ. ກ່ອງກໍຈະເປັນສີເນາະ ແບບຈີນຂະໜາດອີ່ຫ່ານີ້ ໃຜພາເຮັດສີ. ຕົວນີ້ເນາະ top note ຈະມີໝາກກ້ຽງ ໝາກແພ ແລ້ວກະໝາກເຟືອງ ປາດາວອີກແລ້ວ. Middle note ຈະເປັນດອກໄມ້ ດອກກ້ວຍນ້ຳ ແລ້ວກະດອກລິລລີ ແລ້ວກະມີຫຍັງ Osmanthus ອາໄລ ດອກນີ້. Base note ກໍຈະເປັນຂົນສັດອີກຄືເກົ່າ ໄມ້ສົນກັບນ້ຳຕານ. ຄືຊິສີດນ້ຳຫອມນີ້ ກູຕ້ອງຢ້ານຕະຫຼອດບໍ່ ກູຕ້ອງຖອດຫົວອອກ. ດຽວຝັ່ງນີ້ຄືຊິເຕັມແລ້ວ ດຽວເຮົາຈະມາລອງເບິ່ງແຂນຝັ່ງນີ້. ເອົານັ່ງເລີຍ. ຕົວນີ້ເຫັນຫຼາຍຄົນມັກ ໝູ່ແລ້ວກະພີ່ນ້ອງວ່າຕົວນີ້ຫອມ. ກິ່ນ ຢູ່ໃສລະ ເຫັນລະ ເຫັນລະ. ກິ່ນມັນຈະອອກຫວານໆ ມີໝາກກ້ຽງ ແລ້ວກໍໄດ້ກິ່ນນ້ຳຕານນຳ ແບບຫວານໆຫັ້ນນະ. ຕອນນີ້ໄດ້ກິ່ນແຕ່ໝາກກ້ຽງ ຈະຄ້າຍໆຄື Majesty ແຕ່ຕົວນີ້ຈະມີຄົນມັກຫຼາຍ. ອັນນີ້ກໍໄດ້ກິ່ນໝາກໄມ້ອີກລະ ແບບດົມດີໆນະ ມັນໄດ້ກິ່ນໝາກກ້ຽງ. ໄປຈະເປັນໂຕ Pink Prince. We always keep the bottles changing and we keep them looking like dolls. So, you know, I think ອັນນີ້ກໍ 30 ມິລລິລິດຄືກັນ. ກ່ອງນາງກໍຈະເປັນໜ້າປົກອັລບັມເລີຍ ອັລບັມ Pink Prince. ພຸ້ນ. ສຳລັບໂຕນີ້ຮູ້ສຶກບໍ່ຄ່ອຍມັກປານໃດ ເພາະວ່າມັນຂິວແບບແສບດັງ. ສ່ວນປະສົມ top note ກໍຈະມີໝາກນອດ, ຂີ້ຫູດ ແລ້ວກໍໝາກອັນນີ້ ຄ້າຍໆຄືໝາກກ້ຽງ. Middle note ກໍຈະມີດອກໄມ້ອີກແລ້ວ, ດອກກຸຫຼາບ, ດອກອີ່ຫຍັງກໍບໍ່ຮູ້ອີກແລ້ວທີ່ເປັນສີມ່ວງໆ, ແລ້ວກໍມີ blossom ດອກຂອງ ອໍ ແມ່ນແລ້ວ ດອກຈຳປາອີ່ຫຼີ ຈະເປັນສີເຫຼືອງ. ໝາກອັນນີ້ຄ້າຍໆລູກພີດ ແຕ່ບໍ່ແມ່ນ. ແລະ base note ກໍຈະມີກິ່ນໝາກພ້າວ, ຂົນສັດ ແລ້ວກໍມີໄມ້ອີກສອງຊະນິດ ກັບໃບອັນນີ້ ໃບຫຍັງກໍບໍ່ຮູ້. ໃສ່ນີ້ຊະ ດຽວຈະລອງຊີມ. ກິ່ນແບບແຮງ ຍັງບໍ່ທັນດົມຊ້ຳ ໄດ້ກິ່ນລະ ແບບສີດກໍໄດ້ກິ່ນລະ. ກິ່ນແບບຂິວໆ ແບບວ່າມັນຂິວນະ ບໍ່ມີໃຜມັກດອກ. ໄດ້ກິ່ນເປັນສົ້ມໆ ແຕ່ບໍ່ແມ່ນໝາກໄມ້ ຫຼືໝາກໄມ້. ແລ້ວກໍມີກິ່ນຫອມຢູ່ ແຕ່ແບບມັນຈະເປັນຂິວຫຼາຍກວ່າຫອມ. ມັນຂິວນະ ກິ່ນເຜັດ ຄືແບບແຟບ ສະບູອີ່ຫຍັງປະມານນີ້ ຄືແບບຄຣີມອາບນ້ຳ. ຕໍ່ໄປຈະເປັນ Chiddy Dem Girl. Hey y'all, it's Nicki Minaj and I am introducing my brand new fragrance, Trini Girl. ຕະລິງ ເຫັນບໍ່? ສີແດງ ຄືຜີກະສື. ແພັກເກດມັນຊິເປັນສີ ພຸ້ນ ເກດປ່າອີ່ຫ່ານີ້ ນາງເປັນນາງເງືອກ. ໂຕນີ້ top note ຈະເປັນ ມີແຕ່ອັນທີ່ກູບໍ່ຮູ້ເລີຍຈ້າ ໝາກກ້ຽງແດງເລືອດ ແລ້ວກະລິ້ນຈີ່ ຊອດເບີດ ຄືອະໄລ? ກະແລັມຊໍເບັດ ກະແລັມຕິບໍ? ມັນແມ່ນຫຍັງບຸ ເຊີດອອກມາແລ້ວເປັນກະແລັມ ກັບໝາກຄວິນ ໝາກອີ່ຫຍັງກະບໍ່ຮູ້ ເຄີຍເຫັນ. ຕໍ່ໄປຈະເປັນ middle note ພວກດອກໄມ້ອີກແລ້ວ ເປັນ apple blossom ໂອ້ຍ ກໍຄືດອກໄມ້ ແລ້ວກໍມີນ້ຳຄ້າງ ແລ້ວກໍໃບໄມ້ຂຽວ. Base note ກໍຈະເປັນໝາກພ້າວກັບຂົນສັດ. ຂົນສັດນີ້ໃສ່ທຸກອັນເລີຍ. ດຽວຈະສີດ ສີແດງນີ້ກໍໃສ່ຫຼາຍ ແບບສີແດງກັບສີດຳ. ສີດໄປປຸບ ກິ່ນໝາກໄມ້ຫວານ ເປັນກິ່ນຫວານໆ ບໍ່ຄືກ່ອນ ອັນອື່ນໆ ກ່ອນໆ ອັນນັ້ນກ່ອນລະເປັນແບບໄມ້ສົ້ມແບບກ້ຽງ ແບບກິ່ນນີ້ຈະເປັນກິ່ນທີ່ຄຸ້ນຫັ້ນນະ ຄືແບບຄືເຄີຍດົມຢູ່ໃສມາກ່ອນ. ອັນນີ້ກໍຫອມຄືກັນ. ສຳລັບຕົວສຸດທ້າຍເນາະ ທາດາ ກໍຄື Queen. Queen ໃຫ້ Queen ວ່າ ຕົວນີ້ຈະເປັນ 100 ມິນລິລິດເລີຍເນາະ ເພາະວ່າມັນເປັນ limited edition ແລະມີແຕ່ 100 ມິນລິລິດເທົ່ານັ້ນ ຖອດມົງໄດ້. ແລ້ວກະໂຕ 100 ມິນລິລິດສ່ວນຫຼາຍຈະມີອັນໃສ່ຄໍ ໂຟກັສຮູບ ພໍຂຽນໃສ່ວ່າ Nicki Minaj. ຂວດນີ້ກໍເຮັດຕົກໄປປະມານສອງຮອບແລ້ວເນາະ ແຕ່ກໍຍັງທົນຢູ່. ຕົວນີ້ກໍມັກຄືກັນ ກິ່ນແຮງດີ ເພາະວ່າເປັນ Queen. ກ່ອງກໍຈະເປັນຊີ້ເນາະ ເປັນຊື່ອັລບັມອີກແລ້ວ. ທາງໃນບໍ່ມີຫຍັງເນາະ ທີ່ຈິງມັນມີອັນຮອງ ມັນມີນ້ຳຮອງ ນ້ຳຮອງ ແຕ່ບໍ່ໄດ້ເບິ່ງດີໆເນາະ ເພາະວ່າບໍ່ຮູ້ຊິໄປຊື້ຢູ່ໃສນະ ມັນມີຮ້ານຂາຍເຄື່ອງມືສອງ ເຂົາເຈົ້າສີດໄປປະມານສອງຮອບ ກໍເລີຍຊື້ມາ. ຂໍໂຊກ່ອງເນາະ ເພາະມັນງາມແຮງ. Queen ເນາະ ກໍຈະມີໜ້ອຍມາກ Top note ກໍຈະຄືໝາກແພ ໝາກຂີ້ຫູດ Middle note ຈະເປັນດອກໄມ້ ບໍ່ຮູ້ວ່າດອກຫຍັງ ເປັນດອກໄມ້ຊື່ໆ. Base note ຈະເປັນຂົນສັດ ໄມ້ ກັບຂະໜົມຫວານ. ຕົວນີ້ນີ້ສີດເກືອບຕະຫຼອດ ຮູ້ສຶກວ່າສີດຫຼາຍແຮງ ສີດໃສ່ເອິກ ອອກມາ ສີດອອກມາຮອບແລກກໍຈະເປັນໝາກຂີ້ຫູດເລີຍເນາະ ສົ້ມໆ ເປັນກິ່ນແບບແຮງ ເປັນກິ່ນຂົນ. ອັນນີ້ໂຕອື່ນມີຂົນສັດ ແຕ່ໂຕນີ້ໄດ້ກິ່ນຂົນສັດແຮງ ແຮງຫຼາຍໂຕນີ້. ມັນເປັນຂົນສັດອີ່ຫຼີເນາະ ແຕ່ແບບມັນກໍຫອມ ແຕ່ແບບຄືເຮົາດົມຂົນສັດຫັ້ນນະ ແຕ່ແບບຫອມໆ ເປັນຊັ້ນນະ. ຫອມ ມັກແບບນີ້ ແບບຂິວແຕ່ຫອມ ແຕ່ກໍບໍ່ໄດ້ຂິວຫຼາຍ ບໍ່ຄື Pink Queen ແບບຂິວແລ້ວແບບຂິວໄປເລີຍ. ດອກໄມ້ອ່ອນໆ ແຕ່ສ່ວນຫຼາຍຕົວນີ້ຈະໄດ້ເປັນກິ່ນຂົນສັດແລ້ວກະຫອມ. ເປັນຈັ່ງໃດເນາະ ຄລິບນີ້ ສຳລັບໃຜທີ່ບໍ່ຮູ້ວ່າຈະຊື້ຕົວໃດດີເນາະ ກໍຄືຢາກແນະນຳສອງອັນນີ້ເລີຍ ສອງອັນນີ້ ຄົນມັກຫຼາຍເນາະ. ຕົວນີ້ນີ້ກໍມັກຄືກັນ ແຕ່ສ່ວນຫຼາຍພີ່ນ້ອງອີ່ຫຍັງໃຊ້ກໍຈະມັກຕົວນີ້ ສ່ວນໂຕຈະມັກຕົວນີ້. ກັບຄວີນ ໂຕນີ້ກໍແນະນຳຄືກັນ ແຕ່ມັນຈະເປັນແປກໆໜ້ອຍໜຶ່ງ ແຕ່ຍ້ອນຄວີນກໍເລີຍມັກຫັ້ນນະ ແບບມັນຄືຂົນສັດອີ່ຫຼີ. ອັນອື່ນນີ້ກໍມີປະສົມຂົນສັດໄດ້ ແຕ່ໂຕນີ້ນີ້ຂົນສັດແຮງ ຫຼືວ່າດັງຕາຍ. ນ້ຳຫອມຄໍເລັກຊັນນິກກີ ມິນາຈເນາະ ກະບໍ່ໝັ້ນໃຈ ຮູ້ສຶກວ່າຍັງເຫຼືອອີກສອງອັນທີ່ຍັງບໍ່ໄດ້ຊື້ ກໍຄືໂຕນີ້ເນາະ ຄ້າຍໆຄືໂຕເມື່ອກີ້ນີ້ແຫຼະ ທີ່ເປັນຜົມສີແດງ ກັບອັນນີ້ ເຊິ່ງມັນຄ້າຍໆຄືກັນເລີຍ ພຽງແຕ່ບໍ່ມີມົງກຸດ ແລ້ວກະທາງລຸ່ມນີ້ຈະບໍ່ເປັນສີດຳ. ໜ້າຈະເຫຼືອແຕ່ສອງອັນນີ້ແຫຼະທີ່ຍັງບໍ່ມີ. ຄລິບນີ້ກໍຈົບໄປພຽງເທົ່ານີ້ເນາະ ຂອບໃຈ.